ນີ້ຄືພາບຄວາມມ່ວນຊື່ນຂອງເດັກນ້ອຍໃນເຂດຫ່າງໄກສອກຫຼີກຂອງລາວ ຫຼັງຈາກໄດ້ຮັບບານເຕະ ແລະ ອຸປະກອນການຮຽນປະເພດຕ່າງໆ ຈາກປະຊາຊົນໄທ ເມື່ອຕົ້ນປີ 2018 ນີ້. ໂຮງຮຽນແຫ່ງນີ້ເປັນໜຶ່ງໃນຫຼາຍໂຮງຮຽນທີ່ຕັ້ງຢູ່ບ້ານແຄມຂອງທີ່ຕິດກັບຊາຍແດນໄທ ແລະ ກໍເປັນໂຮງຮຽນໜຶ່ງທີ່ປະຊາຊົນພາກັນອອກແຮງງານ ແລະ ໃຊ້ທຶນຮອນຂອງຕົນເອງສ້າງ ຍ້ອນລັດຖະບານລາວຂາດເຂີນງົບປະມານ ແລະ ເປັນບ້ານທີ່ຍັງບໍ່ທັນໄດ້ບຸກເບີກເສັ້ນທາງມາເຖິງ. ທາງການເຂົາກໍຊິຊ່ອຍ ເຂົາເອົາມາບໍ່ໄດ້ ບໍ່ມີບ່ອນເອົາມາ. ເຂົາລົງເຮືອ ຢ້ານເຮືອມັນໜັກຫຼາຍ ມາຍາກໄປຍາກ. ເຈົ້າໜ້າທີ່ປະຈຳບ້ານຜູ້ນີ້ເວົ້າສູ່ຟັງອີກວ່າ ຢູ່ເຂດບ້ານນີ້ມີເດັກນ້ອຍທັງໝົດ 100 ປາຍຄົນ, ແຕ່ໃນໄວເຂົ້າຮຽນແທ້ໆ ມີພຽງ 82 ຄົນ. ໃນນັ້ນເປັນນັກຮຽນຫ້ອງ ປ.1 ເຖິງ ປ.4 57 ຄົນ, ອີກ 25 ຄົນຢູ່ຫ້ອງ ປ.5 ເຖິງ ປ.7. ຕາມທີ່ໄດ້ສັງເກດ ນັ້ນເປັນໂຮງຮຽນຫຼັງໜຶ່ງທີ່ເຮັດດ້ວຍໄມ້ ແບ່ງເປັນສອງຫ້ອງ, ມີຄູສອນສອງຄົນ ຊຶ່ງເປັນທະຫານບ້ານ, ບໍ່ໄດ້ຮຽນເປັນຄູມາໂດຍກົງ ແລະ ສອນແບບບໍ່ມີເງິນເດືອນ. ສະພາບການເປັນຢູ່ຂອງເດັກນ້ອຍໃນເຂດນີ້ ຊາວບ້ານບອກວ່າ ພໍຈົບຊັ້ນປະຖົມກໍບໍ່ໄດ້ຮຽນຕໍ່ ຍ້ອນຄອບຄົວຂ້ອນຂ້າງທຸກຍາກ, ບໍ່ມີເງິນ, ທັງເສັ້ນທາງຫາໂຕເມືອງກໍຍັງບໍ່ທັນໄດ້ບຸກເບີກ ແລະ ໂຮງຮຽນຊັ້ນມັດທະຍົມທີ່ຢູ່ໃກ້ທີ່ສຸດ ກໍຕັ້ງຢູ່ເຂດເມືອງຄົງເຊໂດນ ແຂວງສາລະວັນ ຊຶ່ງຕ້ອງຂີ່ເຮືອໄປເກືອບ 20 ຫຼັກ. ທາງຄອບຄົວ ແລະ ເດັກນ້ອຍເອງ ຈຶ່ງຫວັງພໍແຕ່ອ່ານອອກຂຽນໄດ້ ແລະ ຂ້າມໄປຊອກວຽກເຮັດຢູ່ໄທ, ໄປຮັບຈ້າງເຮັດໄຮ່ເຮັດສວນ ແບບໄປເຊົ້າແລງກັບ. ຍາມພັກຮຽນ ພວກເດັກນ້ອຍກໍຈະຕ້ອງດີ້ນຮົນຫຼາຍກ່ອນເດັກນ້ອຍຢູ່ໃນໂຕເມືອງ, ຕ້ອງພາກັນຊອກຂອງປ່າຂອງດົງຕາມລະດູການ, ຊອກເຫັດຊະນິດຕ່າງໆມາຂາຍຢູ່ໃນເຂດບ້ານ ແລະ ເກັບໄວ້ຂາຍໃຫ້ຊາວບ້ານຝັ່ງໄທທີ່ມັກຈະຂ້າມມາຊື້ໄປຂາຍຕໍ່ດົນໆເທື່ອໜຶ່ງ. ນອກຈາກນັ້ນແລ້ວ, ຄູໃນເຂດບ້ານນີ້ຍັງບອກວິທະຍຸເອເຊຍເສລີວ່າ ໃນໄລຍະຜ່ານມາ ການຊ່ວຍເຫຼືອສ່ວນໃຫຍ່ກໍໄດ້ຈາກປະຊາຊົນຝັ່ງໄທ ທັງໂຕະ, ຕັ່ງ ແລະ ເມື່ອຕົ້ນປີ 2018 ກໍໄດ້ຮັບທັງຖັງເກັບນ້ຳດື່ມມາຕັ້ງໃນໂຮງຮຽນ ເພື່ອໃຫ້ພວກເດັກນ້ອຍໄດ້ກິນໃນລະດູແລ້ງ. ຢ່າງໃດກໍຕາມ, ນີ້ເປັນພຽງພາບສະທ້ອນຈາກໂຮງຮຽນໃນເຂດຊາຍແດນທີ່ຍັງປະສົບບັນຫາຂາດເຂີນອຸປະກອນການຮຽນການສອນ, ຮວມທັງໂຕະຕັ່ງ, ປຶ້ມສໍ ແລະ ເຄື່ອງກິລາທຸກປະເພດ ແລະ ເປັນພຽງໜຶ່ງໃນຫຼາຍໂຮງຮຽນທີ່ຕັ້ງຢູ່ແຄມແມ່ນ້ຳຂອງ ທີ່ການຊ່ວຍເຫຼືອຈາກທາງການຍັງໄປບໍ່ຮອດ, ຍັງຕ້ອງເພິ່ງພາການຊ່ວຍເຫຼືອຈາກປະເທດເພື່ອນບ້ານ. ເພາະວ່າລູກຫຼານທາງພີ້ກໍຍັງຂ້ອນຂ້າງຂາດເຂີນ ທຸກສິ່ງທຸກຢ່າງທີ່ອຳນວຍຄວາມສະດວກພວກເຮົາບໍ່ທັນມີ ຄືເຫັນນຳກັນເນາະ ອີ່ຫຍັງກະມາບໍ່ທັນຮອດ ຈອດບໍ່ທັນເຖິງ ເພາະວ່າມັນກະຫຼາຍເງື່ອນໄຂຫຼາຍປັດໄຈ.